ມາກິນຫອຍຫອມທີ່ແບບຫາຈາກນ້ຳຜັກນ້ຳແຫ້ງ. ເດີນທາງໄປຫາຫອຍຫອມກິນເອງກັນຈ້າ, ເຊິ່ງເຮົາຊິໄປຫາຫອຍຫອມຢູ່ບັງລ້ຽງພຸ້ນເນາະ. ມາຮອດບ່ອນນີ້ກໍຄືວິວໂຄດງາມເລີຍ. ພູທີ່ເຫັນຢູ່ບ່ອນໜ້ານີ້ກໍແມ່ນພູປົງເນາະ. ຂີ່ລົງໄປຢູ່ລຸ່ມຫັ້ນກໍແມ່ນຫ້ວຍບັງລ້ຽງ, ເຊິ່ງທາງລົງຫັ້ນໂຄດໂຫດເລີຍ. ເບິ່ງໃນກ້ອງນີ້ອາດຊິບໍ່ເປັນຕາຢ້ານປານໃດ, ແຕ່ຖ້າຂີ່ລົງໄປກໍຄືໂຄດໂຫດ ແບບກວ້າງ 10 ເຊັນເອງ ເພາະວ່ານ້ຳເຊາະ. ແຕ່ເຮົາກໍມາຮອດຖຽງຢ່າງປອດໄພ ແລ້ວກໍມີແມວຕົວນ້ອຍມາຕ້ອນຮັບເຮົານຳ. ຕອນນີ້ຊຸມຂ້ອຍກໍພາກັນຍ່າງຂ້າມຂົວອູ່ ເພື່ອຊິໄປເກັບຜັກມາເຮັດກິນແລງ. ອີກຄົນໜຶ່ງກໍຊິໄປຫວ່ານແຫເອົາປາ ເຊິ່ງກໍໄດ້ປາມາພໍໄດ້ກິນຢູ່. ມື້ນີ້ຊຸມຂ້ອຍກໍຂໍລາພັກຈາກໜ້າຈໍໂທລະສັບ ມາໃຊ້ຊີວິດແບບ slow life ກັບທຳມະຊາດໜຶ່ງມື້ເນາະ. ຂອງກິນແລງມື້ນີ້ກໍຊິມີປົ່ນປາ ຕົ້ມປາ ແລະກໍໜຶ້ງຜັກ ເປັນຜັກໝາກຮາກກັບຜັກໝາກບວບ. ຊິມີເຂົ້າຕົ້ມຖືມາກິນນຳເນາະ ເພາະວ່າມື້ນີ້ເປັນມື້ເຂົ້າພັນສາ ເຂົາເຈົ້າພາກັນເຂົ້າວັດທຳບຸນ ພວກຂ້ອຍເຂົ້າປ່າຫາຫອຍຫອມ. ແລະຕອນນີ້ກໍຮອດເວລາອອກລ່າຫາຫອຍຫອມແລ້ວ ເຊິ່ງມັນກໍເດິກແລ້ວເນາະ ປະມານ 8 ໂມງພຸ້ນ ເພື່ອຊິເຮັດກິນແລ້ວ. ຕອນຫາຫອຍກໍບໍ່ຄ່ອຍໄດ້ຖ່າຍປານໃດເນາະ ເພາະຕ້ອງໂຟກັສກັບການຍ່າງ ແລະກໍການຫາຫອຍຫອມ. ມື້ນີ້ໝູ່ຂ້ອຍວ່າຫອຍຫອມມັນບໍ່ຄ່ອຍອອກມາຍ່າງປານໃດ ເພາະວ່າອາດຊິເປັນເພາະນຳສະພາບອາກາດ ຫຼືວ່າອີ່ຫຍັງກໍບໍ່ແນ່ໃຈຄືກັນ. ແລະນີ້ກໍຄືຜົນງານຂອງຂ້ອຍ ໄດ້ທັງເບິດເກົ້າໂຕເນາະ ລັກໝູ່ໂຕໜຶ່ງເປັນ 10 ໂຕ ແຕ່ເຫຼືອຫົກໂຕ ເພາະວ່າພໍ່ຂ້ອຍເອົາໄປກິນ. ເພື່ອຊິໄດ້ນີ້ກໍຍ່າງຂຶ້ນພູລົງຫ້ວຍຈົນປວດຂາເບິດເນາະ ແຕ່ຕອນນີ້ມັນກຳລັງຊິລັກໜີປະຂ້ອຍຢູ່. ໂອ້ຍ ຂ້ອຍຂັງມ້ຽນປະມານ 2 ມື້ເນາະ ເພື່ອໃຫ້ຂີ້ມັນອອກ ແລ້ວກໍຊິເອົາມາຈີ່ກິນເອົາ. ຈີ່ໄປຈີ່ມາໂຕມັນກໍພ່ອງອອກເນາະ ແຕ່ຂ້ອຍກໍເອົາມາລ້າງ ແລ້ວກໍເອົາໄປຈີ່ຄືນ ເພາະວ່າເສຍດາຍ ເພື່ອຊິໄດ້ຫັ້ນນະ. ນີ້ ມາກິນຫອຍຫອມທີ່ແບບຫາຈາກນ້ຳຜັກນ້ຳແຫ້ງ ເພາະວ່າຍ່າງແບບ 1 ກິໂລໄດ້ໂຕໜຶ່ງ ກັບນ້ຳຈິ້ມຊີຟູດເຮັດເອງ. ຂັງມ້ຽນແລ້ວມັນຊິແບບ ຂີ້ມັນຊິອອກມາເປັນເມັດເປັນເມັດ. ມັນຕ້ອງແຊບແມ່ນເນາະ ເພາະວ່າຫາຍາກແຮງ. ວ້າວ ແຊບ.